ມາປະຈຳໜ້າທີ່. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກຄະນະເລຂາທິການສະພາແຫ່ງຊາດ ໄດ້ໃຫ້ກຽດອອກມາປະຈຳໜ້າທີ່ເພື່ອທຳການອອກເລກລາງວັນສະຫຼາກພັດທະນາ 5/45 ຊື້ໜຶ່ງເກມສາມາດລຸ້ນໄດ້ສາມລາງວັນ. ລາງວັນທີໜຶ່ງ ຕ້ອງຖືກຫ້າໝາຍເລກ ຈັດສະຫຼັບຢູ່ຕຳແໜ່ງໃດກໍໄດ້. ມູນຄ່າລາງວັນເລີ່ມຕົ້ນ 1,250,000,000 ກີບ, ລວມມີອາກອນລາງວັນ. ສະຫຼາກພັດທະນາ 5/45 ໜ່ວຍທີໜຶ່ງ ໄດ້ແກ່ໝາຍເລກ 23, ໝາຍເລກ 23. ລາງວັນທີສອງ ຕ້ອງຖືກສີ່ໝາຍເລກ ຈັດສະຫຼັບຢູ່ຕຳແໜ່ງໃດກໍໄດ້. ລາງວັນລະ 4,000,000 ກີບ, ລວມມີອາກອນລາງວັນ. ໜ່ວຍທີສອງ ໄດ້ແກ່ໝາຍເລກ 29, ໝາຍເລກ 29. ແລະ ລາງວັນທີສາມ ຕ້ອງຖືກສາມໝາຍເລກ ຈັດສະຫຼັບຢູ່ຕຳແໜ່ງໃດກໍໄດ້. ລາງວັນລະ 52,631 ກີບ, ລວມມີອາກອນລາງວັນ. ໜ່ວຍທີສາມ ໄດ້ແກ່ໝາຍເລກ 41, ໝາຍເລກ 41. ສະຫຼາກພັດທະນາ 5/45 ສຳລັບລາງວັນທີໜຶ່ງ ກໍລະນີມີເງິນລາງວັນສະສົມ ແມ່ນຈະໄດ້ບວກເພີ່ມໃສ່ກັບລາງວັນເລີ່ມຕົ້ນ, ແບ່ງປັນລາງວັນຕາມຈຳນວນຂອງຜູ້ຖືກລາງວັນຕົວຈິງ. ໜ່ວຍທີສີ່ ໄດ້ແກ່ໝາຍເລກ 43, ໝາຍເລກ 43. ການອອກເລກລາງວັນສະຫຼາກພັດທະນາ 5/45 ແມ່ນນຳໃຊ້ໜ່ວຍບານທັງໝົດ 45 ໜ່ວຍບານ ໃນການສ່ຽງເອົາຫ້າໜ່ວຍບານມາເປັນຜົນການອອກເລກລາງວັນ. ແລະ ໜ່ວຍທີຫ້າ ໄດ້ແກ່ໝາຍເລກ 28, ໝາຍເລກ 28. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 68 ອອກຄ່ຳວັນທີ 17 ເດືອນມິຖຸນາ ປີ 2024 ລາງວັນເລກຫົກໂຕໄດ້ແກ່ໝາຍເລກ 291 209. ສະບາຍດີ. ເພື່ອເປັນການຄືນກຳໄລໃຫ້ລູກຄ້າ, ມື້ນີ້ຫວຍແຮັບປີ້ 545 ມີໂປຣໂມຊັນດີໆ ສຳລັບລູກຄ້າທີ່ຊື້ຫວຍແຮັບປີ້ 545 ແລ້ວບໍ່ຖືກລາງວັນ. ແຮັບປີ້ຈະຄືນຄະແນນໃຫ້ໃບບິນທີ່ບໍ່ຖືກລາງວັນສູງເຖິງ 200% ຂອງມູນຄ່າຊື້. ກະຕິກາງ່າຍໆ, ພຽງແຕ່ທ່ານສົ່ງໃບບິນທີ່ບໍ່ຖືກລາງວັນລົງກ້ອງຄອມເມັນ ແລ້ວກົດແຊໂພສນີ້ ແລ້ວພາຍໃນໜຶ່ງອາທິດຕ້ອງຊື້ເລກສອງງວດຂຶ້ນໄປ. ສາມາດເຂົ້າຮ່ວມກິດຈະກຳໄດ້ທີ່ເພຈເຟສບຸກ ແຮັບປີ້ 545 ຫຼືວ່າຈະກົດລິ້ງດ້ານລຸ່ມໄດ້ເລີຍ.